ບ້າລະ ບ້າລະ. ເອົາ ແອ ແລ້ວກູຊິໂຍນຈັ່ງໃດ? ໂຕດຽວກໍບໍ່ໄດ້. ໂອ້ຍ ເນາະ ຖາມໃຜເນາະ ເອື້ອຍເອີຍ ມັນຄືມີແຕ່ຜູ້ຍິງ ມານີ້ ອ້າຍ ເຈົ້າໃສ່ສະລິບສີຫຍັງ? ລາວວ່າລາວບໍ່ໄດ້ໃສ່ ກູໂຄດອາຍເລີຍ. ຖອຍນະທີມງານນະ ກູບໍ່ກ້າ. ອ້າຍ ສະບາຍດີ ອ້າຍ ເຈົ້າໃສ່ສະລິບສີຫຍັງ? ເປັນບ້າຄົນຖອຍເລີຍ ມາຖາມຈັ່ງຊີ້ ອີຫຍັງບຸ? ກູຊັງ ຜູ້ບ່າວ ຕອນນີ້ເຂົາຫຼິ້ນເກມຢູ່ ຂ້ອຍຊອກຫາຜູ້ຊາຍໃສ່ສະລິບສີເຫຼືອງ ເຈົ້າໃສ່ສີຫຍັງ? ສີຫຍັງ? ບໍ່ໄດ້ ຂອບໃຈ. ສະບາຍດີ ຕອນນີ້ຂ້ອຍຖ່າຍລາຍການຢູ່ ຂ້ອຍຫຼິ້ນເກມຢູ່ຫັ້ນນະ ແລ້ວຂ້ອຍຊອກຫາຜູ້ຊາຍທີ່ວ່າໃສ່ສະລິບສີເຫຼືອງນະ ຜູ້ໃດໃສ່ສີເຫຼືອງ? ໃສ່ສີຫຍັງ? ໃສ່ສີດຳ. ໃສ່ສີຫຍັງ? ໃສ່ສີຫຍັງ? ໂອ້ຍ ບໍ່ໄດ້ໃສ່ແລ້ວ ເພິ່ນອຶ້ງໜ້ອຍໜຶ່ງ ເພິ່ນວ່າ. ໂອ້ຍ ຂອບໃຈ ຂອບໃຈ. ສະບາຍດີ ຕອນນີ້ນ້ອງຖ່າຍລາຍການຢູ່ຫັ້ນນະ ນ້ອງຫຼິ້ນເກມຫັ້ນນະເນາະ ລະບໍ່ແມ່ນ ນ້ອງຄົ້ນຫາຜູ້ຊາຍທີ່ວ່າໃສ່ສະລິບສີເຫຼືອງ. ມີແລ້ວ. ເຈົ້າໃສ່ສີຫຍັງ? ສີດຳ. ເຈົ້າໃສ່ສີຫຍັງ? ສີດຳ. ໂອ້ຍ ລາວວ່າສີດຳ ເພິ່ນເບິ່ງກັນມາແລ້ວ ເພິ່ນວ່າ ເຮົາຜົວເມຍກັນນະ. ເຈົ້າໃສ່ສີຫຍັງ? ເຈົ້າໃສ່ສີຟ້າບໍ່? ແຕ່ວ່າສີດຳ. ສີເຫຼືອງກໍບໍ່ໄດ້ຫວາ? ບໍ່ ມັນເຫຼືອງ. ຂອບໃຈເດີ. ບໍ່ມີ ເຫັນບໍ່? ບໍ່ແອເດີ ທີມງານເດີ ຖ້າເປັນຊອກ. ສະບາຍດີ ຕອນນີ້ຫຼິ້ນເກມຢູ່ເນາະ ຊອກຫາຜູ້ຊາຍທີ່ໃສ່ສະລິບສີເຫຼືອງ ໃສ່ສີຫຍັງ? ບໍ່ໄດ້ໃສ່ສະລິບບໍ່? ບໍ່ໄດ້ໃສ່ ໃສ່ບໍ່ໄດ້ໃສ່ ໃສ່ສີຫຍັງ? ດຽວໆ ບໍ່ໄດ້ໃສ່ ບັອກເຊີກໍໄດ້. ບັອກເຊີສີດຳ ໃສ່ບໍ່ເນາະ? ສີຫຍັງ? ບໍ່ຮູ້. ເອົາເບິ່ງແດ່ແມ່. ບໍ່ໄດ້ໃສ່ຫວາ? ບໍ່ໄດ້ໃສ່ຫຍັງເລີຍ. ເລີດ ຕ້ອງແຕ່ງ ຕ້ອງແຕ່ງ ເພິ່ນວ່າ. ຫຍັງເກາະ ຖ່າຍລາຍການຫຼິ້ນເກມຢູ່ຫັ້ນນະ ແລ້ວຂ້ອຍຊອກຫາຜູ້ຊາຍທີ່ວ່າໃສ່ສະລິບສີເຫຼືອງ. ເຂົາບໍ່ໄດ້ໃສ່ສະລິບສີເຫຼືອງ. ຂ້ອຍບອກແລ້ວວ່າ ຜູ້ຊາຍຜູ້ໃດຊິມາໃສ່ສີເຫຼືອງ ຄັນບໍ່ແມ່ນເດັກນ້ອຍນະ ຜູ້ຊາຍແມ່ນບໍ່? ລູກເປັນຜູ້ຊາຍແມ່ນບໍ່? ເອີ ບໍ່ເປັນກະເທີຍຕໍ່. ເອີ ໂອເຄ ດີ ສີເຫຼືອງນີ້ເບິ່ງດີໆນະ ມາ ມາ ນີ້ ສີເຫຼືອງ ສີເຫຼືອງນີ້ນະ. ເອີ ໂອເຄ ຂອບໃຈ. ກາຫຍັງລູກ? ກາຫຍັງ? ເອີຍ ໂຕໝາເພິ່ນວ່າເດ້. ຂອບໃຈ ພໍ ໄປ. ມາເລີຍ ມາເລີຍ ມາເລີຍ. ຊອກຫາຄົນທີ່ມີເງິນໜ້ອຍກວ່າ 1000 ກີບ ເບີວີໄລ. ໄປຊອກຢູ່ໃສວະ? ໂນ ຊອກຢູ່ໃສວະ ຄົນຫຼາຍນີ້. ສະບາຍດີ ສະບາຍດີຜູ້ສາວ ຂ້ອຍມາຖ່າຍລາຍການຢູ່. ຂ້ອຍຖາມແດ່ວ່າໃຊ້ເບີຫຼັກຫຍັງ? ຫຼັກ 7 ຫວາ? ຂ້ອຍຂໍກວດເບິ່ງມູນຄ່າໂທຂອງເຈົ້າໄດ້ບໍ່? ບໍ່ມີບັນຫາຫຍັງຕິບໍ່? ເອົານີ້ ກູບໍ່ແລ ຜູ້ບ່າວ ດຽວ ກະເຈົ້າຄືຕື່ນກູວະສູ ຫອມແກ້ມຂ້ອຍແດ່ ຜູ້ບ່າວ ນະ ໄປຫອມແກ້ມຂ້ອຍແດ່ບາດໜຶ່ງ ເອົາບໍ່ຫອມສູ ນະ ຫອມແກ້ມຂ້ອຍແດ່ ເອົາ ສູ ກູຕາຂີ້ດຽດປານພຸ້ນນະ ຜູ້ບ່າວ ຫອມແກ້ມຂ້ອຍແດ່ ເອົາ ເອົາສູ ໂອ້ຍ ເມື່ອຍ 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 ບາດໜຶ່ງ ປົດເກີບກ່ອນ ອ້າຍ ຫອມແກ້ມຂ້ອຍແດ່ ຫອມແກ້ມຂ້ອຍແດ່ ຫອມແກ້ມ ຫອມແກ້ມຂ້ອຍແດ່ໄໝ ໄໝ ຫອມ ຫອມແດ່ ເອົ້າ. ສະຫຼຸບເກມນີ້ ຄົນທີ່ເຮັດເວລາໄດ້ດີທີ່ສຸດແມ່ນເປີ້ນ. ເກມຕໍ່ໄປ ແມ່ນທຸກຄົນຈະໄດ້ຫຼິ້ນເກມເຕັ້ນແຂ່ງກັນ. ໃຜທີ່ເຮັດຄະແນນໄດ້ຫຼາຍທີ່ສຸດຈະເປັນຜູ້ຊະນະ. ປາໂດ ປາ ບ້າ. ສຳລັບເກມນີ້ ຜູ້ທີ່ເຮັດຄະແນນໄດ້ຫຼາຍທີ່ສຸດແມ່ນແອນ້ອຍ. ເປັນຈັ່ງໃດ ຫຼິ້ນເກມມ່ວນບໍ່? ບໍ່ ບໍ່ຮັບເງິນເດນີ້ນະ ບໍ່ມ່ວນ ເນາະ. ເຊິ່ງວ່າເຮົາຈະມາເລີ່ມປະມູນກັນເລີຍເນາະ ໃຫ້ທຸກຄົນລວມເງິນຂອງຕົວເອງເນາະ ແຕ່ວ່າຫ້າມໃຫ້ຄົນອື່ນເຫັນ. ເຊິ່ງວ່າເຮົາຈະສາມາດອັບລາຄາຂຶ້ນໄດ້ແຕ່ເທື່ອລະ 100,000 ກີບເທົ່ານັ້ນເດີ. ແຕ່ຖ້າວ່າເງິນຜູ້ໃດເບິດແລ້ວ ແມ່ນບໍ່ສາມາດປະມູນຕໍ່ໄດ້. ບໍ່ ຫ້າມຂີ້ລັກ ຫ້າມເກຂຶ້ນເດັດຂາດ. ເອົາເງິນ 500,000 ໄວ້ໜ້າໂຕຂອງຕົວເອງເລີຍ. ໂອເຄ 500,000 ປະໄວ້ໂຕລະບໍ່? ຊັ້ນເຮົາມາເລີ່ມຈາກທີ່ແອນ້ອຍກັນເລີຍເນາະ. ຈັກແສນ? 600,000 ນະ ເກມາແມ່. ສອງ ສີ່ ຫົກ ເອົາມາອີກ 100,000 ມາແມ່. ເກຂຶ້ນໄປ ສອງ ສີ່ ຫົກ ແປດ ເຈັດ 800,000 ທີດຽວ. 800,000 800,000 ແລ້ວ. ໂອ້ໂຫ ມັນລັກນຶກວ່າ 500,000 ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງແລ້ວຕອນນີ້ ໃຫ້ເກ ສາບານຕະຫຼອດໄປແມ່. ສາບານຕະຫຼອດໄປ. ເອີເຈນ ເໝິດເນາະ ເໝິດສິດການປະມູນແລ້ວ ເງິນເບິດແລ້ວ. 1,100,000 ລ້ານໜຶ່ງ ລ້ານສອງເນາະ. ລ້ານໜຶ່ງ ລ້ານເອັດ ລ້ານສອງ ລ້ານສາມ ລ້ານໜຶ່ງແມ່ນບໍ່? ລ້ານສອງແມ່ນບໍ່? ລ້ານສາມ ລ້ານສາມແລ້ວຕອນນີ້ ຮອດລ້ານສີ່ແລ້ວເນາະ. ລ້ານຫ້າ. ສະຫຼຸບແລ້ວເນາະ ຜູ້ທີ່ວ່າໄດ້ເບີງາມໄປກໍຄືແອນ້ອຍນັ້ນເອງ. ຍິນດີນຳ ໄດ້ເບີງາມໆໄປເລີຍເນາະ. ເຊິ່ງວ່າຜູ້ຊະນະເນາະ ຈະມີນີ້ເລີຍ ຫ້າຊິມ ເອົາໄປແຈກຟຣີໄດ້ເລີຍເນາະ. ເບີເນດນີ້ໄປແຈກໃຜກໍໄດ້. ສະຫຼຸບໃຜທີ່ຢາກປະມູນເບີງາມໆ ສາມາດເຂົ້າໄປເບິ່ງໄດ້ທີ່ເວັບໄຊຂອງບີລາຍ www.belai.la ແລ້ວເຂົ້າໄປທີ່ນຳເບີ ສອບຖາມຂໍ້ມູນເພີ່ມເຕີມໄດ້ທີ່ 020 7780 0123.